ປັນຈັ່ງໃດ? ຕ່າງຈາກເມືອງສິງບໍ່? ຕ່າງ. ໜໍ່ເຂົ້າຊັ້ນນະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ເຮົາຢູ່ທີ່ຜົ້ງສາລີເນາະ ເມືອງບົນໃຕ້. ຕອນນີ້ເຮົາເປັນໝູ່ບ້ານຂອງຊົນເຜົ່າອາຄາເໝືອນກັນເນາະ. ນີ້ເຫັນບໍ່? ໝູ່ບ້ານອາຄາຈະມີແບບນີ້. ອັນນີ້ຄືປະຕູໝູ່ບ້ານ ແລ້ວກໍອັນນັ້ນຄືໂລງຊິງຊາ ໂລງຊິງຊາເນາະ ໂລງຊິງຊາຂອງອາຄາເນາະ. ຕອນນີ້ມັນກາຍລະດູທີ່ເຮົາຈະໄປຂີ່ໄດ້ແລ້ວນະ ເພາະວ່າຫຼັງຈາກທີ່ກິນຈຽງໄດ້ປະມານ 13 ວັນ ເຂົາກໍຈະເອົາໂຕນີ້ຂຶ້ນແລ້ວເນາະ. ຖ້າກາຍເວລາກາຍກຳນົດແລ້ວເຮົາໄປຂີ່ນະ ມັນເປັນເຄາະບໍ່ດີເນາະ ເປັນຜິດຮີດຄອງຂອງເຂົາ. ຕອນນີ້ເຮົາຂຶ້ນມາທີ່ຫົວບ້ານເນາະ ມາກັບສາວຄູ. ດຽວຊິຖ່າຍບັນຍາກາດບ້ານຂອງເຂົາ. ໂອ້ ໂຄດເລີຍ ບັນຍາກາດໂຄດດີ ເພາະວ່າຕັ້ງຢູ່ແບບເທິງພູເທິງເຂົານະ. ສຸດຍອດເລີຍ. ນີ້ຄືໂລງຊິງຊາເນາະ ຂອງຊົນເຜົ່າອາຄາ. ຖ້າຜູ້ໃດເປັນລູກຫຼານຂອງຊົນເຜົ່າອາຄາຈະຮູ້ຈັກດີໂຕນີ້ ເປັນສັນຍະລັກຂອງຊົນເຜົ່າອາຄາເລີຍໂຕນີ້ເນາະ. ນີ້ໝູ່ບ້ານນີ້ພີ້ ດຽວຈະເດີນໄປ ເປັນບ້ານຂອງແມ່ເນາະ ເປັນບ້ານຂອງແມ່ຂອງຂ້ອຍ ຂຶ້ນກັບເມືອງບຸນໃຕ້ ແຂວງຜົ້ງສາລີ. ສາວຄູ ມາກັບ ຕອນນີ້ເຮົາຈະກັບໄປບ້ານເນາະ ຈະຖ່າຍແບບບັນຍາກາດບ້ານໃຫ້ເບິ່ງ. ໂອ້ ໂຄດເລີຍ ສຸດຍອດ. ຍາກສຸດ. ນີ້ຄືບ້ານປາງໄຄ້ ເມືອງບຸນໃຕ້ ແຂວງຜົ້ງສາລີເນາະ. ໂຕນີ້ນີ້ ມັນຍັງບໍ່ເຫັນວິວຂອງມັນດີຈ້ະ. ນີ້ແຫຼະເປັນບ້ານຂອງແມ່ເນາະ ຢ່າງທີ່ບອກໄປ. ເຄີຍມາ ຖ້າໃຜໄດ້ເບິ່ງຄລິບປະມານ 4-5 ເດືອນກ່ອນເນາະ ເຮົາເຄີຍມາຖ່າຍຢູ່ນີ້. ເຮົາຈະຂຶ້ນໄປຖ່າຍໃຫ້ເບິ່ງ. ນີ້ທຸກຄົນ ໂອ້ໂຫ ສຸດຍອດເລີຍ. ສຸດຍອດເລີຍ ສຸດຍອດເລີຍ. ນີ້ ເປັນຈັ່ງໃດ ເຫັນຄັ້ງແລກ? ງາມ. ດີຢູ່. ນີ້ແຫຼະ ນີ້ແຫຼະ ໃບໂຕນີ້ແຫຼະ ເຂົາກິນເປັນບ້າໂຕນີ້ແຫຼະ. ຄືຜູ້ໃດບໍ່ເຄີຍອັນນັ້ນເນາະ ຊິເວົ້າໃຫ້ຟັງເນາະ. ໃບນີ້ນະ ໃບໂຕນີ້ເນາະ ກິນໃບໂຕນີ້ເຂົ້າໄປນະ ແມ່ນຫຍັງວະ ດອກຫຍັງ? ດອກໄມ້ແດງ ດອກໄມ້ແດງເນາະ. ຄືກິນໃບໂຕນີ້ມັນສາມາດເປັນບ້າໄດ້ເນາະ ແຕ່ວ່າບ້າໄດ້ປະມານ 2-3 ອາທິດມັນກໍດີເອງນະ. ບ້າຊົ່ວຄາວ. ບໍ່ແມ່ນວ່າຕົວະເນາະ ລອງໄປຊີມເບິ່ງ ຄັນບໍ່ເຊື່ອເນາະ ເປັນບ້າເລີຍ. ນີ້ຄືບ້ານຊົນເຜົ່າອາຄາ. ນີ້ແຫຼະ ຫຼາຍຫຼັງຄາຢູ່ເນາະ. ແມ່ອາຍຸເປັນຕາ ໜຸ່ມມາປູ ໜຸ່ມມາພວນ ແມ່ອາຍຸເປັນຕາ ມັນກໍຢ່າງເงี้ຍ ບໍ່ໄດ້ຍິນເນາະ. ກຳລັງຈະຖາມວ່າໝູ່ບ້ານນີ້ມີຈັກຫຼັງຄາເນາະ ແຕ່ວ່າກໍບໍ່ໄດ້ຍິນ. ນີ້ ສຸດຍອດເລີຍທຸກຄົນ. ໂອ້ ເຮົາຈະຖ່າຍບັນຍາກາດແບບບ້ານໆ ໃຫ້ທຸກຄົນໄດ້ເບິ່ງກັນວ່າ ວິຖີຊີວິດ ຫຼືວ່າການໃຊ້ຊີວິດຢູ່ໃນຊົນນະບົດນີ້ ມັນຈະເປັນແບບໃດແບບໃດນະ. ໂດຍສະເພາະແບບຜູ້ຄົນໃນເມືອງບໍ່ຄ່ອຍໄດ້ເຫັນພາບບັນຍາກາດແບບນີ້ເນາະ ຄ່ອນຂ້າງຫາຍາກເລີຍທີດຽວ. ເປັນ ນີ້ ຟັງ ຮະ? ເອົາ ເອີ sorry sorry. ນັ້ນແຫຼະ. ນີ້ ໂອ້ ສວຍງາມ. ຕື່ນເຊົ້າມາແລ້ວກໍຈະເຫັນ ໝອກ ແບບຜູ້ໃດເປັນຄົນຢູ່ບ້ານນີ້ນະ ຕື່ນເຊົ້າມາຈະເຫັນໝອກເຕັມເລີຍເນາະ. ຕື່ນມາແລ້ວສົດຊື່ນ. ຄືແບບໄດ້ໄປທ່ຽວຕະຫຼອດຫັ້ນນະ ທ່ານຜູ້ໃດຢູ່ບ້ານນີ້ເນາະ. ເມືອງບຸນໃຕ້ພຸ້ນ. ອັນເສົາໄຟຟ້ານີ້ ໄກໄປ ນຳເສົາໄຟຟ້າໄປ. ແມ່ອາຍຸເປັນຕາ ຕາບູ ໜຸ່ມມາປູ ຮະ? ອໍ ປູ ແມ່ອາຍຸເປັນຕາ ໜຸ່ມມາປູ ແມ່ລະ ຊິເຊຫຍັງ? ປະມານ 70 ປາຍຫຼັງຄາເຮືອນ. ເປັນຈັ່ງໃດ? ຕ່າງຈາກເມືອງສິງບໍ່? ຕ່າງ. ຕ່າງຈັ່ງໃດ? ຢູ່ເມືອງສິງບໍ່ມີພູບໍ່ມີເຂົາແບບນີ້ເນາະ ເປັນແຕ່ທົ່ງພຽງ. ມີແຕ່ກໍບໍ່ສູງ. ບໍ່ສູງ. ນີ້ເຮົາເອົາເຈົ້າຕົວນີ້ມາເນາະ ວາເວ ວາເວອາຍ ເວັບ ເວັບ ເດີນໄປໄດ້ທົ່ວໂລກ. ນີ້ແລ້ວກໍ ນີ້ຊາວບ້ານເຂົາ ອັນນີ້ເປັນເຮືອນນ້າບ່າວເນາະ. ນີ້ໄຂ່ ໄຂ່ ລັກໄຂ່ໄປຕົ້ມກິນ. ລັກໄຂ່ໄປຕົ້ມກິນ. ປີນມາເບິ່ງດູ. ໂອ້ ຕັ້ງສວຍງາມອີ່ຫຼີ ສຸດຍອດເລີຍ. ໝາຍເຖິງພູເຂົາ ບໍ່ໄດ້ໝາຍເຖິງຄົນ. ບັນຍາກາດ ອາໂລໂລໂລ. ເອົາ ແລ້ວຊິພາໄປເບິ່ງຂ້າງໃນເຮືອນອີກໜຶ່ງເນາະ. ໄດ້ມາແລ້ວ ເປັນອັນນັ້ນ ບ້ານຂອງແມ່ ຢ່າງທີ່ບອກໄປ. ເຮົາຈະໄປເບິ່ງບັນຍາກາດຢູ່ໃນບ້ານອີກທີໜຶ່ງ. ນີ້ເດັກນ້ອຍເສື້ອຜ້າເປັນ ເປັນຫຍັງກູເດລີ. ອັນນີ້ຄືເປັນເສື້ອຂອງອາຂ່າ ອາຂ່າດັ້ງເດີມເລີຍເນາະ. ຄືຜູ້ໃດອາຍຸຮອດອັນ 10 ອັນນັ້ນແມ່ນຂອງແມ່ນີ້ ເຊໂຄ 10 ປີ 11 ປີນະ ເຂົາຫຍິບແບບນີ້ໄດ້ເລີຍເນາະ. ຄືແພໂຕນີ້ເຮົາເອົາໃບອັນນ້ຳນິ້ນທີ່ເອົາມາຈາກທຳມະຊາດນະ ໄປຍ້ອມເປັນສີນີ້ ແລ້ວກໍໄປຕຳ ແລ້ວຈະຫຍິບເປັນດອກໄມ້ ເປັນຫຍັງ. ອັນນີ້ກໍຕ້ອງເລີ່ມຕົ້ນຊື່ໆ ລວດລາຍຂອງອັນນັ້ນ ຊົນເຜົ່າອາຂ່າເລີຍນີ້ ອາຂ່າດັ້ງເດີມເນາະນີ້ເນາະ. ນ້ອງເຂົ້າຊະ ເຈົ້າຊະ ເຈັດໄດ້ມາ ມາເຖຽວໃຫ້ ອັນນີ້ຂອງນ້ອງ ນ້ອງບອກວ່າ 10 ປີ ກຳລັງຝຶກຢູ່ ນີ້ເນາະ ບໍ່ແມ່ນທຳມະດາເດ້ ງາມ ໄດ້ ໂອ້ ແລ້ວມັນຈະກາຍເປັນເສື້ອເນາະ ເຂົາກຳລັງປັກຢູ່. ນີ້ແຫຼະ ບ້ານນອກບ້ານນາຕ້ອງໄດ້ຮຽນຮູ້ເອງໝົດ ເພາະວ່າຮອດ 15 16 ປີກໍເລີ່ມເອົາຜົວລະ ພີ່ໆ ແມ່ນບໍ່? ອັນນີ້ຍັງບໍ່ເອົາ. ຍັງຈັກປີ? 20 ປີ 20 ປີປາຍ. 20 ປີປາຍ. ເຮົາຈະໄປເບິ່ງໃນເຮືອນ ແລ້ວກະນີ້ ທີ່ບົ່ງບອກຄວາມເປັນອາຂ່າກໍຄືຕົວນີ້ເລີຍເນາະ. ອັນນີ້ຄືເປັນຊອງເປ້ນ້ຳ ເປ້ສາລີ ເປ້ແມ່ນຫຍັງເນາະ. ເວລາໄປໄຮ່ໄປສວນ ເຮົາຈະເອົາຕົວນີ້ໄປນຳ. ເຂົ້າມາໃນເຮືອນກະປະມານນີ້. ນີ້ກະເປັນສາລີ ເຂົ້າໂພດນັ້ນແຫຼະເນາະ. ຄືເຮົາເກັບໄວ້ແບບນີ້ເພື່ອບໍ່ໃຫ້ມັນຕົກມອດນະ. ຄັນບໍ່ປະໄວ້ບ່ອນທີ່ມີອັນຄວັນໄຟຂຶ້ນ ມັນຈະກິນ ມອດມັນກິນໝົດເນາະ. ນີ້ແຫຼະ ໄຟຟ້າເຖິງ ໄຟຟ້າເຖິງ. ແລ້ວກໍເວລາເຮົາເອົາອັນນີ້ ແກ່ນແມ່ນຫຍັງ ຫຼືວ່າແບບນີ້ເນາະ ແບບນີ້ເນາະ ນີ້ຄືໝາກມ່ວງ ແກ່ນໝາກມ່ວງ ຄືຂອງທີ່ເຮົາຈະເອົາໄວ້ໄປປູກປີໜ້າຫັ້ນນະ ເຮົາຈະເກັບໄວ້ບ່ອນນີ້ເນາະ. ນີ້ແຫຼະ ເປັນຫິ້ງ ເປັນຫິ້ງ. ນີ້ຄືຂ້າງໃນບ້ານ. ອັນນີ້ໜ້າຈະເປັນຂອງໜາມທີ່ຢູ່ໃນໜັງຂອງຕົວເໝັ້ນເນາະ. ນີ້ແຫຼະ ຕົວເໝັ້ນ ຕົວເໝັ້ນ ນີ້ເຫັນບໍ່? ປະມານນີ້. ແລ້ວກໍອັນນີ້ເຂົາຄືບັງເຂົ້າ ດຳປີເລີຍ. ເຂົ້າ ເຂົ້າ ສ່ວນຫຼາຍກໍແບບຍັງຄົງຮັກສາແບບຄວາມເປັນດັ້ງເດີມຂອງອາຂ່າໄດ້ດີສຸດເນາະ ໃນໝູ່ບ້ານນີ້. ປະມານນີ້. ແລ້ວກໍເມື່ອກ່ອນເນາະ ບ້ານຂອງຊົນເຜົ່າອາຂ່າມັນຈະມີນີ້ ປະຕູຍິງ ແລ້ວກໍປະຕູຊາຍນະ. ຄືໂຕນີ້ນີ້ຈະເປັນປະຕູຍິງເດ້ ນີ້ ເປີດໄດ້ ນີ້ເນາະ ເປັນປະຕູຍິງ. ແລ້ວກໍອີກຟາກນີ້ຈະເປັນປະຕູຊາຍ ຟາກນັ້ນເນາະ. ແລ້ວກໍອັນນັ້ນເດ້ ເຕົາໄຟເດ້ເນາະ ເຕົາໄຟກໍຈະເປັນເຕົາໄຟຍິງ ເຕົາໄຟຊາຍນະ. ແຕ່ວ່າປັດຈຸບັນນີ້ກະປ່ຽນໄປ ຫຼາຍໆຢ່າງກໍປ່ຽນໄປ ຄືບ້ານເມື່ອກ່ອນເນາະ. ແລ້ວກໍເວລາແຕ່ງງານແລ້ວກັບຊົນເຜົ່າອາຂ່າເນາະ ເວລາຜົວເມຍແຕ່ງງານແລ້ວກໍບໍ່ນອນນຳກັນເດີ ເວລາຈະເຮັດກິດຈະກຳອີ່ຫຍັງກໍລັກເຂົ້າໄປຫາກັນເອງ ບໍ່ໄດ້ນອນນຳກັນເນາະ ເມື່ອກ່ອນເນາະ. ຕອນນີ້ກໍປ່ຽນໄປຫຼາຍ. ນີ້ກໍຈະເປັນທີ່ນອນ ຢູ່ຂ້າງບົນ ບ້ານຂ້າງບົນໃນນີ້ເນາະ ຫາກເຂົາຈະເກັບຈຳພວກອັນຖົ່ວດິນມີຫຍັງບໍ່ນະ ໄວ້ ເອົາໄວ້ປູກປີໜ້າ ຫຼືວ່າໄວ້ກິນແບບນານໆ. ແລະນີ້ຄືຖົງ ຫຼືວ່າກະເປົາຂອງອາຂ່າເນາະ ແບບນີ້ແຫຼະ ຄືເມື່ອກີ້ທີ່ນ້ອງໆເຂົາປັກຢູ່ເນາະ ມັນຈະອອກໜ້າຕາມາແບບນີ້ແຫຼະ. ນີ້ສວຍງາມບໍ່ ລວດລາຍຂອງສີມືຂອງຜູ້ຍິງອາຂ່າ. ເອື້ອຍຄູເປັນບໍ່? ຮຽນກໍເປັນຢູ່. ຮຽນກໍເປັນຢູ່ ຖ້າບໍ່ຮຽນກໍບໍ່ເປັນ. ເປັນຢູ່. ນີ້ຄືປະຕູຊາຍ ຝົນຕົກອີກແລ້ວ. ຄືເຮົາເຄີຍ ຄວາມອັນນັ້ນເນາະ ເປົ້າໝາຍຂອງເຮົາຄືເຮົາຈະໄປພຸ້ນນະ ມີນ້ຳຕົກອັນໜຶ່ງສູງໆ ໜ້າຈະສູງທີ່ສຸດໃນລາວແຫຼະ ແຕ່ວ່າມັນຂາດການສຳຫຼວດນະ ບໍ່ມີຜູ້ໃດໄປສຳຫຼວດເຖິງ ເພາະວ່າມັນຈະໄກຈາກຕົວເມືອງ ແລ້ວກໍບໍ່ມີເສັ້ນທາງໄປຮອດຫັ້ນນະ. ຂ້ອຍວ່າຂ້ອຍຈະໄປຢູ່ ແຕ່ວ່າໜ້າຈະໄປບໍ່ໄດ້ ຝົນຕົກເນາະ. ໜ້າຈະເປັນນ້ຳຕົກຕາດທີ່ສູງທີ່ສຸດ ແລ້ວກໍຈະມີເລື່ອງລາວຕ່າງໆເນາະ ກ່ຽວກັບພຸ້ນເນາະ ເຂົາບອກວ່າມີເງືອກ ມີພະຍານາກ ມີຫຍັງນະ ມີຖ້ຳ ມີຫຍັງ ມີໜອງ ມີຫຍັງຢູ່ເທິງເຂົາແບບສູງສຸດເລີຍ. ຖ້າມີໂອກາດ ຫຼືວ່າຖ້າຝົນບໍ່ຕົກເນາະ ມື້ອື່ນມື້ຮືບາງເທື່ອກໍຊິໄປ ແຕ່ວ່າມັນຄ່ອນຂ້າງໄກທີດຽວ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍ. ແລ້ວພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ. ບາຍບາຍ. ບາຍ.